ຖືວ່າຂ້າມື້ນີ້ນີ້ແລ້ວແລ້ວພີ່ນ້ອງເນາະ. ໂອ້ ຈວດດີໆ ອັນນີ້ ເດີ ງາມ ງາມ ພີ່ນ້ອງເນາະ. ທາງຫຼັງກະຮຽບຮ້ອຍໄດ໋ພີ່ນ້ອງ ທາງຫຼັງກະເນາະ. ໂອ້ ຮຽບຮ້ອຍເນາະ. ເອົ້າ ໄປ ໂອ້ ຊິແລ້ວແລ້ວບໍ່ນີ້? ອໍ ຢ່າໃຫ້ກັນເດີບໍ່? ຮະ? ໃຫ້ຊຸມໃຫ້ກັນໄດ້ຈົບລະມື້ຄືນນີ້. ໂຍເນາະ. ຊິແລ້ວແຫຼະພີ່ນ້ອງເອີຍ ຕິດແຕ່ວານນີ້ບໍ່ນີ້? ກໍເພາະວ່າສອງແກັບ. ເອົາ ມັນຢຽບໄດ້ແລ້ວບໍ່ສະພາ? ໂອ້ຍ ບໍ່ຢຽບ ຕ້ອງ ໂອ້ ຢຽບແລ້ວຊື້ໃໝ່ ໃຊ້ສາກເພຕິ. ເອົາສາ ເອົາໄປສາກເບິ່ງດູ ໄດ້ຢູ່ບໍ່? 60 ພັນ ພີ່ນ້ອງເອີຍ ໃຫ້ລອງເບິ່ງດູໄປ ສາກເຂົ້າຢູ່ບໍ່? ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກໃນມື້ນີ້ ຕອນເປັນເວລາ 10 ໂມງ ພີ່ນ້ອງເອີຍ ຂຶ້ນມາຮອດນີ້ 10 ໂມງເປະເລີຍ ພີ່ນ້ອງເນາະ. ປ້ອມ ມາບັດນີ້ຄືວ່າທາສີແອວຮຽບຮ້ອຍແລ້ວ ບາດນີ້ພີ່ນ້ອງເນາະ. ປ້ອມ ຄືວ່າງາມຂຶ້ນໂລດພີ່ນ້ອງເນາະ ຄືວ່າຕັດ ຄືວ່າເຂົ້າກັນອີກ ງາມຂຶ້ນກວ່າເກົ່າຫັ້ນນະພີ່ນ້ອງເນາະ. ຄັນວ່າທາສີອັນຂອບວົງກົບເບິດທຸກອັນນີ້ ທາສີບານປະຕູອີກນີ້ ແຮງຊິງາມພີ່ນ້ອງເນາະ ແຮງບໍ່ໃຫ້ເວົ້າເລີຍ. ໂອ້ ພີ່ນ້ອງເອີຍເນາະ ແດດຍາມເຊົ້າໆ ສ່ອງແສງເຂົ້າເຮືອນນ້ອງສາຍຟ້າ ພີ່ນ້ອງເອີຍເນາະ. ມື້ນີ້ກໍວັນທີ 30 ແລ້ວເນາະພີ່ນ້ອງເນາະ ໃກ້ຈະໝົດປີ 2025 ແລ້ວພີ່ນ້ອງເອີຍເນາະ ຍັງເຫຼືອອີກແຄ່ ເປັນເວລາແຄ່ໜຶ່ງມື້ເອງພີ່ນ້ອງເອີຍເນາະ ກໍໝົດແລ້ວປີ 2025 ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ກໍຢູ່ທາງຕ່າງປະເທດເນາະ ທີ່ເພິ່ນເຂົ້າກຳລັງຮັບຊົມຢູ່ໃນຕອນນີ້ ພີ່ນ້ອງເອີຍ ສະບາຍດີກັນພີ່ນ້ອງເນາະ. 2026 ໃກ້ຈະຍ່າງເຂົ້າມາແລ້ວພີ່ນ້ອງເນາະ ເປັນໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ໂຊກໝານລ່ຳລວຍ ເຮັງໆ ລວຍໆ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ພົບພໍ້ກັນກັບນ້ອງພັດໄຊ ໃນມື້ນີ້ກໍເດີນທາງຂຶ້ນມາເຮືອນນ້ອງສາຍຟ້າ ນ້ອງບຸນທະວີອີກຄືເກົ່າພີ່ນ້ອງເນາະ. ມາມື້ນີ້ຄືວ່າເພິ່ນທາສີອອກ ທາສີແອວໄດ້ພີ່ນ້ອງເນາະ ບໍ່ແມ່ນແລ້ວເບິດແລ້ວປະຈັກນີ້ເນາະ. ເບິ່ງ ຊິພາພີ່ນ້ອງຍ່າງເລາະເບິ່ງອ້ອມໆ ບໍລິເວນເຮືອນກ່ອນຊະພີ່ນ້ອງເນາະ. ຖືວ່າຂ້າມື້ນີ້ນີ້ແລ້ວແລ້ວພີ່ນ້ອງເນາະ. ໂອ້ ຈວດດີໆ ອັນນີ້ ເດີ ງາມ ງາມ ພີ່ນ້ອງເນາະ. ທາງຫຼັງກະຮຽບຮ້ອຍໄດ໋ພີ່ນ້ອງ ທາງຫຼັງກະເນາະ. ໂອ້ ຮຽບຮ້ອຍ. ເອົ້າ ໃຜສະມານອນຢູ່ນີ້ນີ້? ເຮີ້ຍ ໃຜນອນນີ້? ເອົ້າ ສາຍຟ້າເວົ້າກໍໄດ້ວ່າຜູ້ໃດ? ນອນກັບໃຜນະ? ບຸນທະວີ. ຍັງບໍ່ພາກັນລຸກຢູ່ບໍ່? ຮະ? ນອນແລ້ວ. ພາກັນນອນເຮັດຫຍັງຫັ້ນນະ? ນອນຫຼິ້ນເກມ. ນອນຫຼິ້ນເກມ. ໂອ້ຍ ເບິ່ງໃນຜ້າຫົ່ມຖືກຂີ້ດອກຂີ້ດິນເບິດເລີຍຫາ. ເອົາ ໄປຊຸກແລ້ວໄປໃສວະ? ເອີຍ ເນາະ ໄປຊື້ບ້ານ. ໃສນີ້ເພິ່ນທາມື້ໃດນີ້ ຄືໄວແທ້ນີ້? ວານນີ້ ທາວານນີ້. ສະບາຍດີປ້າລຸງແດ່. ສະບາຍດີ. ໂດຍ ເພິ່ນທາແຕ່ມື້ວານນີ້ບໍ່? ພາກັນນອນໃສຄືນນີ້? ນອນໃນ ນອນໃນເຮືອນ. ໂດຍ. ນອນຫ້ອງດຽວກັນເບິດບໍ່? ບໍ່ ນອນຫ້ອງເອງ. ນອນແຕ່ຫ້ອງເຈົ້າເອງ. ໂດຍ. ໄອລີມາບໍ່ຄືນນີ້? ມາ. ມາ ລາວມາກັບໃຜ? ມາຄົນດຽວລາວ. າງໄປວຽກຫຍັງໄປສ້າງເມື່ອວານ. ຮະ? ຂ້ອຍຍ່າງໄປວຽກຫຍັງໄປສ້າງ ຈັບອັນນີ້ເມື່ອວານ. ເຈົ້າຄືຮູ້? ພໍ່ຊ່າງເວົ້າ. ຮຽກພໍ່ຊ່າງເບິ່ງຄລິບເລີຍເມື່ອວານ. ທ່ານກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ຍັງແຕ່ບຸນທະວີຄືນອນຕື່ນສວຍ. ບຸນທະວີຕື່ນສວຍ. ໂອ້ ຫາກໍຕື່ນບໍ່ນີ້? ຕື່ນສວຍກ່ອນເຮົາ. ເຮົາຕື່ນເຊົ້າແດ່. ເຈົ້າຕື່ນເຊົ້າບໍ່ມື້ນີ້? ພໍ່ຊ່າງເຮັດຫຍັງມື້ນີ້ ພໍ່ຊ່າງນະ? ປູກະໂລ. ເອົາ ຕິດກະໂລເລີຍ. ເອີ. ຕິດຫ້ອງເຮົາເດ້. ຕິດແລ້ວບໍ່? ໄວແທ້ນະ ຈວດອີ່ຫຼີ. ຈະພາໄປເບິ່ງດູສາຍພາບໄປ ຫາໃຜເບິ່ງດູໄປ. ເອີຍ ຮະ ເບິ່ງຜ້າມັນຖືກຂີ້ດິນຂີ້ດອນ ໃສ່ເກີບແດ່. ເກີບໃຜນີ້? ເກີບບຸນທະວີ. ນີ້ເລື່ອງເນາະ ຖືວ່າທາສີແອວນີ້ແລ້ວຮຽບຮ້ອຍເນາະ ອ້ອມເຮືອນແລ້ວພີ່ນ້ອງເອີຍ. ຈວດ ຈວດ. ສຽງກໍຊິດັງນີ້ເດີພີ່ນ້ອງເດີ ເພິ່ນຂັບກະໂລ. ໂອ້ ເບິ່ງພີ່ນ້ອງເນາະ. ໂອ້ ຊິແລ້ວແລ້ວບໍ່ນີ້? ອໍ ຢ່າໃຫ້ກັນເດີບໍ່? ຮະ? ໃຫ້ທຸກໃຫ້ກັນໄດ້ຈົບພາສາມື້ຄືນນີ້. ເອີເນາະ. ຊິແລ້ວແຫຼະພີ່ນ້ອງເອີຍ ຕິດແຕ່ວານນີ້ບໍ່ນີ້? ເອີ ກໍປະມານສອງແກັດ. ເອົາ ມັນຢຽບໄດ້ແລ້ວບໍ່ສາຍພາບ? ໂອ້ຍ ບໍ່ຢຽບ ຕ້ອງເອົາໄດ້ຢູ່ທາງໜ້າ ທາງແຖວຕູ້ນີ້ມັນຢຽບໄດ້. ໂອ້ ເຂົ້າຢຽບໄດ້ເລີຍນະ ເຂົ້າຢຽບໄປເພິ່ນ ເພື່ອນ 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 ອະນາໄມ. ເບິ່ງເດີ ໄປນີ້ເດີ. ອຶບ ອຶບ ໂອ້ ຄືວ່າ ເອີ ຂ້ອຍບອກມັນຕັກປູນພຸ້ນ ປະສົມປູນໃສ່ກໍ່ສ້າງພຸ້ນ. ເມື່ອຍແລ້ວບໍ່ນີ້ ເຕັມ ຢ່າຖາມເຂົ້າເດີມື້ນີ້ເດີ. ກິນເຂົ້າດີນະ. ເຮົາກິນ ກິນ. ເອີ ເຮົາກິນກໍມີ. ຖືວ່າເພິ່ນເລີ່ມຕິດແລ້ວ ຕິດແຕ່ມື້ນີ້ບໍ່ ຄືຕິດວານນີ້? ຫຶ? ຕິດວານນີ້ນຳ. ຕິດວານນີ້ນຳ. ເນາະ ຖືວ່າເລີ່ມຕິດກະໂລໄປແລ້ວພີ່ນ້ອງເນາະ. ທາງໃນນີ້ທາແລ້ວເບິດແລ້ວບໍ່ ສາສີນີ້? ແລ້ວເບິດ. ແລ້ວເບິດແລ້ວ. ເອີ ສີກໍເບິດຮຽບຮ້ອຍ. ເອີ ມີແຕ່ສີແອວ. ຖືວ່າມື້ນີ້ເລີ່ມຕິດກະໂລເລີຍເນາະ. ມີແຕ່ຄົນນີ້. ກະໂລເບິດແລ້ວ ພໍດີແຫຼະ. ເຂົ້າແກັດ. ສີແອວກໍທາແລ້ວຮຽບຮ້ອຍບໍ່? ຄືວ່າຍັງອີກ ຍັງອີກລຳບໍ່? ເກັບເລີຍ ຍັງຈະເກັບສີນະ ຕ້ອງໄວ້ເກັບສີ. ເອີ ສີມືຜູ້ສ້າງເນາະ ສີມືລາວ. ກ່ອນ ກ່ອນຈຸ່ມນ້ຳລູກ ຍັງແລ້ວ ກ່ອນຈຸ່ມ. ຖືວ່າເຂົ້າກັນກັບສີເຮືອນພີ່ນ້ອງເນາະ ສີເທົາໆ. ເອີ ຫ້ອງເຮົານີ້ບໍ່ດີເລີຍ. ຫືມ? ຫ້ອງເຮົາປິດປະຕູບໍ່ຍາກເລີຍຫ້ອງເຮົາ. ໃຫ້ໄປສ້າງມາແລ້ວ ແລ້ວກໍເຮັດໂອ້ ບໍ່ໃຫ້. ຢາກໃຫ້ເຈົ້າ ດຽວນີ້ ຢາກບໍ່ ຢາກ. ເບິ່ງຈະບັງກໍ ເອົາມາກໍເອົາມາເທື່ອລະແຜ່ນລະວ່າ ໄປຊິມາບາດດຽວ. ອັນນີ້ເຈົ້າວ່າຈະໃຫ້ອ້າຍຊື້ຫຍັງມາໃຫ້? ສາ ສາສາ ເພອີກແລ້ວບໍ່? ຄືວ່າມື້ລະບ່າວນິວຊື້ມາໃຫ້ຮະ? ບໍ່ໄດ້ຊື້ມາໃຫ້. ເອີ ລາວບໍ່ຊື້ມາໃຫ້ເລີຍ. ໂອ້ ລາວຊື້ມາໃຫ້ ໃຊ້ສາກເພຕິ? ເອົາສາ ເອົາໄປສາກເບິ່ງດູ ໄດ້ຢູ່ບໍ່? 60 ພັນ ພີ່ນ້ອງເອີຍ ໃຫ້ລອງເບິ່ງດູໄປ ສາກເຂົ້າຢູ່ບໍ່? ແກະດີ ກ່ອງມັນ ເທື່ອມັນບໍ່ເຂົ້າແລ້ວໄປປ່ຽນເພິ່ນ ຢ່າເພິ່ງຖິ້ມກ່ອງ. ຫົວໃຫຍ່ບໍ່ຂອງເຈົ້າ ເສື້ອຜ້າ? ຫົວໃຫຍ່ແລ້ວຫວາ? ໂດຍ ຫົວໃຫຍ່. ໃຫ້ພໍ່ຊ່າງຕັດກະໂຫຼກ່ອນ ມາ ມາພີ້. ໂອ້ ຊ່າງເນາະ. ເອົາມານອກພຸ້ນກໍໄດ້. ເອົາມາໂດນ. ລອງເບິ່ງເຂົ້າຢູ່ບໍ່? ບໍ່ຖືກທາງ. ສຽບໂທລະສັບກ່ອນ ສຽບໂທລະສັບກ່ອນ ສຽບໂທລະສັບ ເປັນສຽບໃສ່ໄຟ ມັນຕ້ອງບໍ່ແທກໂທລະສັບນະ. ເຂົ້າບໍ່? ຖອດສັ້ນປັກນະ ບໍ່ໃສ່ບໍ່? ເຂົ້າຢູ່ບໍ່? ຫຶ? ຮະ? ຍັງປິດເນັດ ມັນບໍ່ເຂົ້າບໍ່? ຍັງບໍ່ຮູ້. ເອົ້າ ກໍຍັງບໍ່ຮູ້ ສຽບເຂົ້າມັນກໍຮູ້ແລ້ວ ເຂົ້າບໍ່ເຂົ້າ ຊິວ່າຍັງບໍ່ຮູ້ ບໍ່ຫາປິດເຄື່ອງກໍໄດ້ ຖ້າມັນເຂົ້າມັນກໍສຽບເຂົ້າ ມັນກໍຕຶງແລ້ວແຫຼະ. ຮະ? ນີ້ເຂົ້າ ເຂົ້າບໍ່? ນີ້ ນີ້ໜ້ອຍ. ເອີ ເຂົ້າ ດັງໄຟເຮັດຫຍັງຊະນະ? ນີ້ດັງໄຟ ດັງໄຟພິງເຊົ້ານີ້ມັນໜາວ. ໃຜດັງໄຟພິງ? ເຈົ້າ ເຮົານີ້ດັງ. ເຈົ້າໜາວ? ໂດຍ. ແມ່ນບໍ່ອາບນ້ຳບໍ່ຈັກ? ແມ່ນອີ່ຫຼີ. ເຮົາອີ່ມແລ້ວເຮົາກໍເລີຍດັງ. ອາບບໍ່ນ້ຳມື້ຄືນນີ້ ວານນີ້? ຮຽບຮ້ອຍ ຂະໜາດແນວນີ້ແຫຼະ ບໍ່ໄດ້ອາບ ພີ່ນ້ອງເອີຍ ສອງມື້ແລ້ວ ຊ່ວງນີ້ ສອງຄືສາມ. ເອີ ອາບນ້ຳນີ້ກົວເຮີ້ຍ ອ້າຍຊ່ວງແຕ່ມື້ວານຍັງບໍ່ອາບ ຈົນຂິວ ກິນໂຕຈົນກຸຍເລີຍ. ຄັນວ່າເວົ້າພາສາບ້ານເຮົາກໍຈົນເໝັນ ພີ່ນ້ອງເນາະ. ເອີ ໂຕບໍ່ຫຼິ້ນເປື້ອນ ເຫື່ອແຕກເຫື່ອແຕນຢູ່ຕອນເວັນນະ ບໍ່ອາບນ້ຳ. ອາບເດີມື້ນີ້ເດີ. ຊ່ວຍຈັກໜ້ອຍແລ້ວໄປອາບໂລດ ໃຫ້ມັນແດດແຮງໆແດ່ ໄປອາບຕາກແດດໂລດ. ຮູ້ວ່າມັນໜາວກໍອາບແຕ່ເວັນ. ມີບຸນໄດ໋ ບຸນທີ່ວ່າ ບຸນຫຍັງ? ບຸນຢູ່ໃນບ້ານ. ຢູ່ບ້ານປະຕູ ເຮົາຢາກໄປຫຼິ້ນຢູ່. ຢາກໄປຫຼິ້ນ? ແຕ່ບໍ່ໄດ້ມີເວົ້າ ແຕ່ລາວຊິພາໄປ. ໃຜຊິພາໄປ? ບຸນທະວີ ແຕ່ບໍ່ມີລົດ. ໄປເຮັດປີສັງ? ໄປຫຼິ້ນມັນມ່ວນ ເຮົາໄປເຮັດເຈົ້າມັນພາໄປ. ບໍ່ແລ້ວ ຂ້ອຍກໍມີວຽກຂ້ອຍ. ເຮົາໄປໃນແປັບດຽວ. ເອີ ບໍ່ ບໍ່ຕ້ອງມາອ້ອນກໍໄດ້ ຂ້ອຍບໍ່ພາໄປ. ເອີ ໄປ ຈັກໜ້ອຍເຂົາ ບ່າວນິວເພິ່ນຂຶ້ນມາ ເພິ່ນຊິບໍ່ເຫັນ ເພິ່ນ ເຫັນ. ຂ້ອຍບໍ່ພາໄປ. ເບິ່ງວຽກເບິ່ງງານນຳພໍ່ຊ່າງ ຊ່ວຍຄົນ ແຂກຄົນຂຶ້ນມາຫາ. ມີແກ້ວມາມື້ເຊົ້ານີ້. ມີແກ້ວມາບໍ່? ເອົາມາແຕ່ເຊົ້າພຸ້ນ. ໂດຍ. ຜັກຫົດຢູ່ບໍ່ ຜັກນະ? ຜັກ ຮຽບຮ້ອຍ ບໍ່ໄດ້ຫົດ ພີ່ນ້ອງເນາະ. ເຮີ້ຍ ຈັກຊິວ່າແນວໃດ ຄັນບໍ່ບອກກໍບໍ່ເຮັດ ຄັນບໍ່ໃຜເຮັດກໍບໍ່ເຮັດນານີ້. ເຈົ້າກໍເຮັດແດ່ ເວລາຊຸມອ້າຍບໍ່ຢູ່ກະ ວານນີ້ກະອ້າຍກໍເມືອແຕ່ເວັນ. ເວີຍ ວານເຈົ້າຢູ່ຄ່ຳນຳເຕີບໄດ໋ ຢູ່ຄ່ຳໆໜຶ່ງວານ. ຄ່ຳນີ້ເດ້ 3 ໂມງອ້າຍກໍເມືອແລ້ວວານນີ້ ອ້າຍອອກໄປພຸ້ນ. ເພິ່ນປູກໃຫ້ແລ້ວກໍພາກັນຫົດແດ່ເລີຍ. ກ່ຽວ ຫຶ? ແມ່ສຸກວ່າຊິເມືອເຮືອນ. ເມືອເຮັດຫຍັງ? ລາວວ່າຊິເມືອຕໍ່ບໍ່ໄດ້. ເປັນເລື່ອງສະໄຕເພິ່ນດອກນະ ຄັນໝູ່ທັນແລ້ວກໍເປັນເລື່ອງ. ເອີຍ ເສຍດາຍ. ດຽວພາກັນໄປຫົດເດີ ກັບບຸນທະວີເດີ ຫົດຊ່ອຍກັນ. ເມື່ອຍເດ້ເຮີ້ຍ ວານນີ້ກໍບໍ່ໄດ້ຫົດຊ້ຳ ວານນີ້ກໍສອງມື້ແຫຼະ. ໄປ ດຽວອ້າຍໄປເບິ່ງພໍ່ຊ່າງເພິ່ນເຮັດວຽກກ່ອນ. ເຮົາລຽວໄປກໍຊິເຮັດເຈົ້າແຫຼະ. ເອີ ພີ່ນ້ອງເນາະ ມາເບິ່ງວຽກງານຕໍ່ພີ່ນ້ອງເອີຍ. ຖືວ່ານີ້ເພິ່ນທາມັນແບບອັນນັ້ນພີ່ນ້ອງເນາະ ສີຫຍັງກໍເພິ່ນເອີ້ນ ສີຫຍັງ ລືມແລ້ວພີ່ນ້ອງເນາະ. ຫ້ອງນີ້ກໍຖືວ່າລຳເບິດແລ້ວພີ່ນ້ອງເອີຍ. ໄຂດູນີ້ ຫ້ອງເຈົ້າໄຂບໍ່ໄດ້ ໄຂດູ ໄຂຍາກເນາະ ບໍ່ໄດ້ຊື້ຈັກ. ຫ້ອງນີ້ມີພະລັງວິເສດ 200 ພັນປີ. ພະລັງວິເສດສຳເລັດເອົາໄວ້ຢູ່. ວິເສດໄດ້ກໍບໍ່ຢູ່ເນາະ. ວິເສດວ່າຫຍັງກໍບໍ່ຢູ່ເຮົາດອກ. ນີ້ກໍເພິ່ນທາເຕີມອີກລຳໜຶ່ງ ເມື່ອວານນີ້ເບິ່ງຊົງພີ່ນ້ອງເນາະ. ເມື່ອວານນີ້ມີຮອຍຕີນຮອຍເປື້ອນໃນນີ້ ທາແລ້ວ ທາລຳແລ້ວພີ່ນ້ອງເອີຍ. ວົງກອບວົງກົບລາວກະອະນາໄມຮຽບຮ້ອຍເນາະ. ອະນາໄມ ອະນາໄມແນ່ແລ້ວເນາະ ເທື່ອສີມັນຕິດເນາະ ເພິ່ນຂັດເພິ່ນອະນາໄມ. ຢູ່ມາແລ້ວ. ຮະ? ຢູ່ນຳວ່າ ຈັກໜ້ອຍເພິ່ນຂຶ້ນມາ ເພິ່ນຊິຂຶ້ນມາຢູ່. ມັນເປັນແລ້ວ ຂ້ອຍບໍ່ແມ່ນຊ່າງຕິດກະໂຫຼເນາະ. ສະຫຼຸບຂຶ້ນພານຳບໍ່ນີ້ພໍ່ຊ່າງ? ຂຶ້ນພານຳບໍ່ນີ້? ແມ່ນ ຂຶ້ນພາ. ຂຶ້ນພາຈັກແຜ່ນ? ພໍດີວ່າແຜ່ນໜຶ່ງ. ຂຶ້ນພາແຜ່ນໜຶ່ງ. ເອີຍ ກໍຫາຢາກໄປກະໂຫຼ ໂອ້ຍ ກາແຟນີ້ມັນຮ້ອນ. ມັນຍັງບໍ່ແຫ້ງ ສາຍຟ້າເອີຍ ຢ່າໄປຢຽບ. ໄດ້ 2 ຊົ່ວໂມງໃຫ້ດູວ່າ ມານີ້ມັນມາລູກໄປ. ເຈົ້າຢາກຢຽບ ໄປຢຽບໂລດ ສາຍຟ້າຫ້ອງເຈົ້າ. ມັນຫຼຸບລົງແລ້ວ ລາວບໍ່ໄດ້ແປງໃຫ້ໃດ. ຢ່າໄປໂທດລາວເດີ ຄັນມັນຫຼຸບລົງມັນບໍ່ພຽງຫັ້ນເດີ. ມັນຕິດ ມັນຕິດຢາ. ຊົ່ວໂມງໜຶ່ງ ຊົ່ວໂມງ 2 ຊົ່ວໂມງ. ມັນຍັງຢຽບບໍ່ໄດ້. ເບິດຈັກສອບແລ້ວນີ້ພໍ່ຊ່າງ? ສອບທີສາມ. ສອບທີສາມແລ້ວມື້ນີ້. ໂອ້ ສອບທີສອງນີ້ລະ ສອບພາສາ. ຖືວ່າຈະເປືອງປູກະໂຫຼເນາະ ມັນໃສ່ປູນເດ້ພີ່ນ້ອງ ປູນລ້ວນໆນະ ນ້ຳໄຫຼອອກເລີຍ. ການເມືອງຢູ່ຊອກພາສາເຂົາ. ອອກແຮງຄັກຢູ່ວ່ານ້ຳເພິ່ນເມື່ອວານນີ້. ໂອ້ ຄັກເລີຍ. ເຮົາຊື້ກົບໃສມາ ເອົາກົບໄດ້ເລີຍແຫຼະ ມັນຊື້ກົບ. ວົງກົບໃສ່ອັນນັ້ນບໍ່? ວົງກົບໃສ່ອີກຫ້ອງໜຶ່ງ ໃສ່ອີກເຮືອນຫຼັງໜຶ່ງບໍ່? ມີແຕ່ເຮັດເຮືອນໃຫ້ຂ້ອຍແຫຼະ ຄັນຊື້ມາໃຫ້ປານນີ້ກະ. ນົກຫຍັງວະ? ນີ້ແລ້ວ ເຂົ້ານີ້ແລ້ວ ຄືນນີ້ເບິດຄືນ. ມັນຢູ່ໃນຕົ້ນອັນນີ້ບໍ່? ແມ່ນ. ໂອ້ ອັນນີ້ຈອມີຈັກອັນ ອັນນີ້ໃສ່ກ່ອນ. ໂຕ ມີຈັກອັນຊະ? ແພັກໜຶ່ງຕົວນີ້ ແພັກໜຶ່ງຕົວນີ້ ແພັກໜຶ່ງມີຫົກອັນ. ແພັກໜຶ່ງຕົວນີ້ ຢ່ານັ່ງຈົນມັນລົ້ມແຕກຮະ ເຮັດດີໆ ຢືນດີໆ ຢືນດີໆ ນັ່ງກໍນັ່ງດີໆ. ຕອນຕິດໂລແລ້ວເນາະ. ແສບເບິດເຈ້ຍຫູ. ເອົາເງິນຄືເຂົາເດ້. ນີ້ຄ້ອນນຳສາຍຟ້າພີ້. ໂອ້ຍເນາະ ກິນເຂົ້າ ຟາດເບິ່ງຈັກບາດ ຟາດມືພຸ້ນນະ ຄືວ່າໄວແທ້. ຮະ? ມືນ້ອຍໆຕ້ອງໄວ. ໂອ້ຍ ໄປ ເອົາຫຼາຍໆເດີ. ນີ້ ຕັກປອກຕັກປູນໃຫ້ລາວພີ້ ຄັນຊິຊ່ອຍລາວຫາ ແນວເປັນຜູ້ຊ່ອຍເນາະ. ເອົາຊະພີ່ນ້ອງເອີຍເນາະ ຖືວ່າເຮືອນນ້ອງສາຍຟ້າກະທາສີແອວກະແລ້ວແລ້ວເນາະ ມີແຕ່ຕິດກະໂຫຼກະ ຫ້ອງນ້ອງສາຍຟ້າກະໃກ້ຊິແລ້ວແຫຼະພີ່ນ້ອງເນາະ. ມື້ນີ້ກະໜ້າ ຄັນເຮົາມີຫຍັງຜິດພາດກໍຄືຊິສຳເລັດພີ່ນ້ອງເນາະ. ຖ້າຕິດຕາມເບິ່ງຊົມນຳກັນໄປເລື້ອຍໆພີ່ນ້ອງເນາະ. ສຳລັບເຮືອນນ້ອງສາຍຟ້າ ສຳລັບຄລິບນີ້ກໍຊິໄດ້ຂໍລ່ຳລາໄປກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ໆຄົນ ໂຊກໝານລ່ຳລວຍ ເຮງໆລວຍໆ ຕະຫຼອດປີຕະຫຼອດໄປ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ຂໍລ່ຳລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.